ມື້ນີ້ເຮົາມາກັນທີ່ລັນທຣູອີກໂປຣເຈັກໜຶ່ງ ຄືເປັນໂປຣເຈັກລ່າສຸດ. ຕອນນີ້ກໍຄື ongoing ຢູ່ສອງໂປຣເຈັກຮ່ວມກັນ. ເຮົາຊິມາກັນທີ່ຫຼຽນ Dogs ມື້ນີ້ເນາະ. ຫຼຽນ Dogs ຄືກຳລັງ ongoing ຢູ່ ມີສອງພູໃຫ້ທຸກຄົນຟາມຄືເກົ່າ ແລ້ວກະ FD USD ພູກໍຄືເຕັມຄືເກົ່າ ເຫຼືອແຕ່ BNB ພູທີ່ໃຫ້ເຮົາຍັງສາມາດທີ່ຈະລັອກໄດ້ຢູ່ ຫຼືວ່າສາມາດຈະຮ່ວມໄດ້ຢູ່. ໃນກະເປົາເຮົາກໍຕ້ອງມີ BNB ກ່ອນ. ການມີ BNB ມີສາມແບບດັ່ງນີ້ເນາະ. ຫຼັງຈາກນັ້ນເຮົາກໍເຮັດການລັອກ. ການລັອກເລີ່ມຕົ້ນ minimum ທີ່ເຮົາສາມາດເລີ່ມລັອກໄດ້ກໍຄື 0.01 ອາດຈະເປັນຝາກ ຫຼືວ່າອາດຈະເອົາມາຈອຍ submit ເອງກໍໄດ້ແບບນີ້ເນາະ. ດ້ານລຸ່ມກໍຈະເປັນຂໍ້ມູນສັດສ່ວນຂອງສອງພູໃຫ້ເຮົາໄດ້ເບິ່ງ ແລ້ວກໍສາມາດກົດເຂົ້າໄປທີ່ detail ຫຼືວ່າ white paper ທຸກຄົນສາມາດກົດເຂົ້າໄປສຶກສາເອງໄດ້ເລີຍ. ໄລຍະເວລາຂອງໂປຣເຈັກຍັງຢູ່ອີກ 15 ຊົ່ວໂມງ. ຕອນນີ້ທຸກຄົນກໍຍັງສາມາດທີ່ຈະ submit ໄດ້ຢູ່ ແຕ່ມັນກໍຂຶ້ນກັບຈຳນວນ ແລະ ກໍເວລາວ່າເຮົາຈະໄດ້ reward ກັບມາເທົ່າໃດ ຫຼືວ່າ airdrop ກັບມາເທົ່າໃດ. ຫຼຽນຈະ list ລົງໃນວັນທີ 26 ເວລາ 8 ໂມງແລງເນາະ ຕາມບົວໂມງທີ 8 ຂອງປະເທດເຮົາ. ເວລາ 8 ໂມງແລງກໍຈະເລີ່ມ list ເຂົ້າກະດານ Binance. ສ່ວນຂໍ້ມູນດ້ານລຸ່ມອື່ນໆ ທຸກຄົນສາມາດທີ່ຈະເລື່ອນລົງໄປເບິ່ງໄດ້. ໂຕນີ້ເປັນໂປຣເຈັກທີ 51 ຂອງ Binance ກັບໂປຣເຈັກ Dogs. ຂໍ້ມູນດ້ານລຸ່ມທຸກຄົນສາມາດເລື່ອນລົງມາໄດ້ ກໍຄືເລີ່ມກັນຕັ້ງແຕ່ວັນທີ 23 ປັດຈຸບັນກໍຄືວັນທີ 26 ແລ້ວກໍໃກ້ເວລາແລ້ວເນາະ ແຕ່ກໍຍັງ submit ໄດ້ຢູ່ ເຫຼືອເວລາອີກປະມານ 15 ຊົ່ວໂມງ. ໃຜທີ່ວ່າຈອຍແລ້ວກໍເກັບ airdrop ໄປແລ້ວ ເກັບຟາມໄປແລ້ວ ລັນທຣູໄປແລ້ວ ກໍຕຽມ